ປຸມາ. ຂອງກິນສຸກເດ້ຊັ້ນ ເທົ່າໃດລະ ອັນເທົ່າໃດລະ? 20 25 30. ເຂົ້າມາເລືອກເລີຍ. ສ່ວນຫຼາຍຊ່ວງນີ້ເຂົາເຈົ້າປິດຕະຫຼາດເນາະ ດຽວຈະໃຫ້ເບິ່ງ. ເຂົາມາໃຫ້ ນ້ອງເຂົາເຈົ້າປິດຕະຫຼາດ ກໍບໍ່ແມ່ນປິດແບບມັນຮ້ອນຫຼາຍນະ ຖືກຊ່ວງທີ່ຄົນທີ່ເຂົາເຈົ້າມາຊື້ຂອງ ແລ້ວມັນມີໜ້ອຍໃນຊ່ວງນີ້ ເຂົາເຈົ້າກໍເລີຍປົກໄວ້. ເຈົ້າລະ ມີຊີ້ນບໍ່? ບໍ່ມີຊີ້ນ. ບໍ່ມີຊີ້ນເນາະ. ເອົາໝາກບວບ ໝາກນ້ຳເຕົ້າມາແກງ. ອ່ອນຊັ້ນ ຮະ. ເຮັດບັກໃຫຍ່ ເອົາຫຍັງ? ເອົາຜັກກະດອມໄປແກງ ມາພໍກໍກິນໄດ້. ນັ້ນລະຜັກກະດອມ. ຜັກໝາກອັນນັ້ນ. ໝາກກະດອມ 3 ຂີດ 20 ພັນ ມັນຫຼາຍບໍ່ 3 ຂີດ? ແລ້ວກໍເອົາຜັກນ້ຳເຕົ້າ. ດຽວໄປເອົາຜັກກະດອມແລ້ວກໍ ສະໄລ ສະໄລໄດ້. ເອົາ 20 ພັນ 20 ພັນ ໄດ້ 20 ພັນນະ ເອີ. ເລືອກເອົາມາຈ້າ. 3 ຂີດນີ້ ຕຶກທົ່ງປອງເມີ ທົ່ງປອງເມີ. ເປີເອົາມາຈັງເອີຍ ຈັ່ງໃດຈັ່ງຊື້ 3 ຂີດ ດຽວເບິ່ງເນາະ ເອົາໝາກກະດອມ 3 ຂີດ ຍັງເນາະ. ຕະຫຼາດ ເອີ. ຮອດແລ້ວຫວາ? ກາຍ ກາຍແລ້ວ. ເຜືອກໄອ້ສອງໜ່ວຍ ເນາະ. ເບິ່ງນີ້ 3 ຂີດ ໝາກກະດອມນີ້ ເທົ່ານີ້ເນາະ 20 ພັນກີບ. ອ່ະ ຈ່າຍເງິນມາ ເລີ່ມຜັກນ້ຳຕານ. ເອົາມັດດຽວເນາະ. ເອົານ້ຳເອົາແຊງ. ຮະ ເອົາມັດໜຶ່ງເນາະ. ແຄ່ນີ້. ນັ້ນລະ. ຕົວນີ້ລະເທົ່າໃດ? ເອົາອັນນີ້ຕື່ມຫວາ? ເດະກະເດະ. ເບິ່ງ. ເດະກະນີ້ລະ. 10 ພັນ. ຈັບດີໆ ມາຈັບເບິ່ງ. ຈັບໄປເລີຍ 40 ພັນ. 50 ໄດ້ຍັງ ເຮົາກໍມືໃຫ້ມິນຈິແວ່ນນ້ຳຫວານ. ອ່ະ ຈັບເລີຍແມ່ ໄປເມືອໄດ້ບັດນີ້. ຊື້ນ້ຳຫວານນະໄປ ໄປແລ້ວ. ກໍຈັບດີໆນະ. ມັນຈະເດະນ້ຳຫວານ ກໍເລີຍນ້ຳຫວານ ອຸ່ນນ້ຳຫວານຢູ່ໃນອຸ່ນ. ທາງເລີຍ. ເທິງນ້ຳຫວານ. ຄາບໜຶ່ງ 30 40 ເນາະ ແຕ່ອັນນີ້ຄືບໍ່ພໍກິນ. ແມ່ນກໍຊື້ ຊາ ຊື້ນ້ຳຫວານ ອຸ່ນນ້ຳຫວານ. ໂຊນນີ້ເປັນໂຊນຂອງກິນສຸກເນາະ ຂອງກິນສຸກແລ້ວກໍຂອງຫວານ. ນີ້ນ້ຳຫວານ ໄດ້ສອງຖົງ. ມີແນວຕ່າງເນາະ ມີແຕ່ແບບນີ້ເລີຍເນາະ. ເອົາຈ່າຍເພິ່ນມາລູກ ເງິນຖົງ 5000 ເນາະ ເປັນນ້ຳຫວານ. ໄວ້ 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 ໄວ້. ອັນນີ້ ເອົາຈັບເອງ ຈັບເອງ. ພໍແລ້ວ. ໄວ້ ໄວ້. ເອົາໝົກປານະ ໄປໄວ ໄປໄວ ຮ້ອນ ອຸ່ນໄປຫາພໍ່. ເຈົ້າຊິໄປຫຍັງ? ເຮີ້ຍ ຊິໄປໃສນີ້? ເຖົ້າ ໄປໃສ? ຖາມແມ່ ຂາຕັ້ງກ້ອງນ້ອຍໆນະ. ກໍເຂົ້າໄປອຸ່ນນະ ໄວ້ລົດນະ ເຂົ້າຢູ່ນີ້ ເຂົ້ານີ້ ບໍ່ມີຫວາ ເອົາໄວ້ຫາ ບໍ່ມີຕິ. ດຽວເຮົາເຂົ້າໄປເບິ່ງກ່ອນເນາະວ່າ ເປັນຮ້ານຂາຍໂທລະສັບຢູ່ທີ່ຕະຫຼາດນ້ຳຖ້ວມໃຕ້. ໝົດ ໝົດນະ.